ໄຫ້ບໍ່? ສະແດງວ່າເພິ່ນບໍ່ມັກບໍ່? ໂດຍ. ນ້ອງແຕເພິ່ນກໍໂທມາຈອບຢູ່ບໍ່ຄູ່ມື້ນີ້? ໂທ ວາງສາຍເພິ່ນ ໂທມາຈອບຫຼານເພິ່ນ. ໂດຍ. ເຫັນເພິ່ນເອົາໄປລົງສະຕໍຣີຢູ່ແຕ່ໄດ້ໃໝ່ເນາະ. ໂດຍ. ມີແຕ່ວ່າແນວນັ້ນລະ ບາດນີ້ອ້າຍກໍບອກຊ່ຳນັ້ນລະ. ໂດຍ. ມີແຕ່ວ່ານານໆທີ ຄືເວົ້າຫັ້ນລະ. ໂດຍ. ບໍ່ແມ່ນໄດ໋ວ່າຊິເຫັນຄູ່ມື້ບາດນະ. ໂດຍ. ບໍ່ມີດອກ ເພາະວ່າອ້າຍກໍແລ້ວພາລະກິດແລ້ວວຽກອ້າຍລະເດ້. ໂດຍ. ເຫັນບໍ່ ຜູ້ໃຫຍ່ເພິ່ນກໍວ່ານັ້ນແນວນັ້ນ ກໍເພິ່ນຍັງຮັກແພງເຈົ້າຫຼາຍຄົນໄດ໋ ເພິ່ນຍັງສົ່ງເງິນມາໃຫ້ໃຊ້ຈ່າຍ ສົ່ງມານຳໃຜກະຮອດເຈົ້າຄືກັນ ແຕ່ວ່າອ້າຍຖ່າຍລົງນີ້ມັນເບິ່ງເຫັນເບິດຄູ່ຄົນຄືກັນເດ້ທົ່ວໂລກ ແລ້ວແຕ່ຜູ້ເພິ່ນຊິເລືອກໃຫ້ມາເປັນສະພານບຸນບາດນີ້ ເພິ່ນໃຫ້ໃຜຜູ້ນັ້ນກໍໄດ້ມາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ພີ່ນ້ອງເອີຍ ໂດຍ ກະທັກທາຍສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ຊຶ່ງເປີດພາບຂຶ້ນມານີ້ ກະມາຢ້ຽມນ້ອງຕຸກ ຢຸດພີ່ນ້ອງ ຢຸດ ຢ່າຟ້າວວ່າ ບ່າວເວົ້າກັນ ຊິເຂົ້າມານີ້ ເຮົາບໍ່ໄດ້ເຂົ້າມາຫາປູ່ນ້ອງຕຸກ ຫຼືວ່າຍ່ານ້ອງຕຸກເດີພີ່ນ້ອງເນາະ. ອັນນີ້ກະໂປດເຂົ້າໃຈພີ່ນ້ອງເອີຍເນາະ ເພາະວ່າຫຼາຍຄົນກະບໍ່ຢາກໃຫ້ເຂົ້າມາຫາຄອບຄົວນີ້ເນາະ ເພາະວ່າມື້ນັ້ນນ້ອງຕຸກນະໄດ້ໂທຫາບ່າວບອດວ່າຢາກໄດ້ເງິນມາໃຊ້ໜີ້ ທັງໆທີ່ບ່າວບອດກໍໄດ້ອະທິບາຍໄປໃນຄລິບທຸກຄລິບແລ້ວວ່າເງິນສ່ວນນັ້ນມັນເບິດແລ້ວນະ ແຕ່ເພິ່ນນະບໍ່ເຂົ້າໃຈເນາະ. ມານີ້ລະຊິມາອະທິບາຍໃຫ້ເພິ່ນເຂົ້າໃຈ ແລະມາຢ້ຽມນ້ອງຕຸກເລີຍຫັ້ນແຫຼະເນາະ. ເຮົາກໍບໍ່ໄດ້ມີເຈດຕະນາວ່າມາຊ່ວຍເຫຼືອປູ່ເພິ່ນຍ່າເພິ່ນດອກ ຢ່າຟ້າວຄິດແນວນັ້ນພີ່ນ້ອງເອີຍ. ເພິ່ນກໍບໍ່ໄດ້ຕ້ອງການຄວາມຊ່ວຍເຫຼືອດອກ ປູ່ຍ່າເພິ່ນກໍໄດ້ເນາະ ເພິ່ນກໍຢູ່ກັບເພິ່ນຫັ້ນນະເນາະ. ເຮົາກໍມາຢ້ຽມນ້ອງຕຸກ ແລ້ວກໍນ້ອງລຳໄຍ ລູກສາວເພິ່ນຫັ້ນ ມາ ບ່າວບອດກໍຈອດລົດຈຶກຫັ້ນເລີຍ ກໍຍ່າງລົງມາເລີຍພີ່ນ້ອງເອີຍ. ຍັງບໍ່ທັນເຫັນໃຜເລີຍເດ້ນີ້ ແຕ່ວ່າມີຢູ່ຄົນຢູ່ເຮືອນ ແຕ່ວ່າເຮົາຈອດລົດຫັ້ນ ເຮົາກາຍລົງມາເລີຍຫັ້ນນະເນາະ. ນ້ອງຕຸກກະຄືບໍ່ເຫັນຢູ່ໃນນີ້ ນີ້ ເອົາຊື້ໝາກແຕງມາໃຫ້ເພິ່ນໜຶ່ງຖົງ ເພາະວ່າຝາກມາຕ້ອນນ້ອງຕຸກ. ອ້າວ ຄືວ່າງເປົ່າອັນນີ້. ອ້າວ ນ້ອງຕຸກໄປທາງໃດອັນນີ້? ໂອ້ ຂ້ອຍລະກາຍລົງມາພີ້ຊິດອກ ວ່າເພິ່ນນອນຢູ່ໝ່ອງເກົ່າ ເພິ່ນຂຶ້ນນອນເທິງບໍ່ດຽວນີ້? ບໍ່ ເພິ່ນກາງຄືນກໍລົງນອນເພິ່ນ ເພາະວ່າຍາມເວັນອີກໜ້ອຍມັນບໍ່ຢູ່. ໂອ້ ເພິ່ນໄຫ້ກໍເລີຍຂຶ້ນເທິງ. ໂດຍ ໂດຍ ສະບາຍດີເດີ. ໂອ້ຍ ສະບາຍດີ. ເຮັດຫຍັງກິນອັນນີ້? ໂອ້ຍ ແມ່ຊິແກງໜໍ່ໄມ້. ແກງໜໍ່ໄມ້ຖົງນະ? ໂດຍ. ເອີ ໄມ້ດອງ ໄມ້ດອງເນາະ ແຫຼະ. ໂດຍ ໂດຍ ກິນຕອນເຊົ້າຫຼືຕອນທ່ຽງອັນນີ້? ຕອນເຊົ້ານີ້ແຫຼະ ຍັງບໍ່ທັນກິນເຂົ້າ. ເອີ ມາກໍຊິເຮັດກິນ ລູກກິນແລ້ວ ຕຸກມັນກິນແລ້ວ. ກິນໄດ້ບໍ່ຕຸກກັບແກງໜໍ່ໄມ້ນະ? ບໍ່ ຕຸກບໍ່ໃຫ້ກິນແລ້ວອັນນີ້ ແມ່ຊື້ຊີ້ນໝູມາໃຫ້ກິນກັບຜັກກາດຂາວ. ໂອ້ ບໍ່ໃຫ້ກິນດອກອັນນີ້ ວ່າແພດໝໍບໍ່ໃຫ້ຄະລຳກໍບໍ່ພ້າວຄະລຳໄດ້ ເຫັນວ່າກັນເນາະ. ສຸຂະພາບເຮົານີ້ແຫຼະ ຕ້ອງເຮັດແບບເຄີຍເຮັດຫັ້ນແຫຼະເນາະ. ແມ່ນໆໆ ລາວເຮົາ ແມ່ນແຫຼະ. ມັນກໍຢາກຢູ່ແຫຼະ. ໄດ້ຕຸກຢູ່ຫ້ອງໃດ? ຫ້ອງນີ້ບໍ່? ໂອ້ ຫ້ອງນັ້ນ. ເອົາ ສະບາຍດີເດີປູ່ກໍໄດ້. ສະບາຍດີ ສະບາຍດີ. ໂອ້ ເຂົ້າເລີຍ ເຂົ້າເລີຍລູກ. ໂດຍ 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 ເພິ່ນບໍ່ຢູ່ ຂໍອະນຸຍາດເຂົ້າເດີຊະ. ລູກມັນໄຫ້ຢູ່ພຸ້ນນັ້ນ. ມາພີ້ກໍມານອນ ມັນເມື່ອຍເວັນ ສະບາຍໃຈ. ໃຊ່ ໂອ້ ສະບາຍດີ ກະຕຸກກະຕິກ. ໂອ້ ໄດ້ກ້ວຍຫຼາຍແທ້ນີ້. ໂອ້ ຜ້າອ້ອມອ້າຍຊື້ມາຍັງໃຊ້ບໍ່ເບິດບໍ່? ໂດຍ ຍັງຫຼາຍເຕີບ. ໃຊ້ຄືນລະແຜ່ນເນາະ. ໂດຍ. ເອົາ ຊ່ວຍໃຊ້ໄປ. ຮະ ກິນໄດ້ບໍ່ນີ້? ກິນໄດ້ ໃຈເດີ. ແຊບເດ້ນີ້ເນາະ. ໂອ້ຍ ເອົ້າ ໄດ້ຍິນແລ້ວບໍ່ ເວົ້າແລ້ວພັບຕາຢັບໆ ຢັບໆ ນະ? ໄດ້ຍິນແລ້ວ. ຮະ? ໄດ້ຍິນແລ້ວ. ອໍ ລຳໄຍບໍ່? ໂດຍ ນ້ອງລຳໄຍ. ເອີ ເອີຍ ສະແດງວ່າຕົວະຊື່ວ່າໄດ້ຍິນ. ເນາະ ນ້ອງຕຸກ ໃສ່ຕູ້ເຢັນໄວ້ ນ້ອງຕຸກເອີຍ ໝາກແຕງນະ. ໂດຍ. ໄວ້ເພາະອັນນັ້ນ ບໍ່ໃຫ້ມັນຫ່ຽວ ມັນຊິສົດຕະຫຼອດ. ໂດຍ. ໄວ້ກັດກິນ. ເປັນຈັ່ງໃດ ວານນີ້ຄືເຫັນຄົນເຂົ້າມາຫາບໍ່? ໂດຍ. ໃຜລະ ຈື່ເພິ່ນຢູ່ບໍ່? ມີບ່າວແຊນ ແລ້ວກະ ຈັກວ່າຫຍັງແຫຼະ. ຮະ? ມີບ່າວແຊນ ບ່າວຄຳ. ໂດຍ. ບ່າວສາລີ. ໂດຍ. ບ່າວຫວຽດ ບ່າວຫວຽດບໍ່ໄດ້ມາເນາະ. ບໍ່. ມີແຕ່ບ່າວຈິດ. ໂດຍ. ກໍເຫັນຄລິບເພິ່ນລົງນະ ກະຖືວ່າຂ້ອຍໄດ້ເບິ່ງແລ້ວ ຂ້ອຍກໍເບິ່ງຄລິບເຈົ້າຢູ່. ໂດຍ. ຂ້ອຍບໍ່ໄດ້ມາ ກໍຄືເງິນນະ ເຈົ້ານະສະແດງວ່າບໍ່ໄດ້ເບິ່ງຄລິບອ້າຍຄູ່ຄລິບເນາະ. ໂດຍ. ຈັ່ງອັນໂທຫາອ້າຍນະ ວ່າເງິນນຳອ້າຍຍັງນະ. ໂດຍ. ອ້າຍຊິມາອະທິບາຍໃຫ້ເຈົ້າຟັງມື້ນີ້ນະ. ໂທຖາມເບິ່ງຊື່. ໂອ້ ຄືອ້າຍເວົ້າຫັ້ນລະ ນ້ອງຕຸກເອີຍ. ໂດຍ. ອັນນັ້ນ ອ້າຍໃຊ້ຈ່າຍກ່ຽວກັບແລ່ນໂຮງບານໂຮງໝໍຕອນນັ້ນ ແຕ່ວ່າ ໂດຍ. ເຈົ້າກໍຊິບໍ່ໄດ້ຮູ້ນຳຫັ້ນເນາະ. ໂດຍ. ເປັນຈັ່ງໃດຊະ ອັນເປັນໜີ້ເປັນສິນນະ ໃຊ້ເບິດແລ້ວບໍ່ບາດນີ້? ຍັງບໍ່ຮູ້ນຳຍ່າ. ຍັງບໍ່ຮູ້ນຳຍ່າ. ໂດຍ. ແຕ່ວ່າຄືໄດ້ຍິນຜົວເຈົ້າເວົ້າມື້ນັ້ນວ່າ ເປັນໜີ້ເປັດໄກ່ບໍ່? ໂດຍ. ເອົາມາເຮັດອັນຂໍ້ຕໍ່ແຂນເຈົ້ານີ້ເນາະ ເລືອດຕົກຢາງອອກ. ເຈົ້າຮູ້ບໍ່ວ່າເທົ່າໃດ? ບໍ່ຮູ້ນຳເລີຍ. ອໍ ແລະສ່ວນນັ້ນນະ ສ່ວນເປັນໜີ້ເປັດໄກ່ນະ ເຈົ້າກັບຜົວບໍ່ຮັບຜິດຊອບ? ແມ່ນແຫຼະເນາະ ເຈົ້າຜູກແຂນເຈົ້າເດ້. ໂດຍ. ຜູກ ຖາມເພິ່ນເບິ່ງ ເທົ່າໃດເທົ່າໃດ ເຈົ້າກໍໄປໃຊ້ໜີ້ໃຫ້ມັນແລ້ວມັນທົ່ວ. ໂດຍ. ກົ້ມໜ້າເສົ້າເຮັດຫຍັງນະ? ຢ່າບອກວ່າບໍ່ທັນມີເງິນໄປໃຊ້ນະ. ມີແລ້ວ ເຫງົານອນ. ເຫງົານອນ. ພໍ່ນ້ອງລຳໄຍໄປໃສຊະດຽວນີ້? ຮະ? ເດ້ ເຈັບຄໍ. ເຈັບຄໍ. ໂດຍ. ນ້ອງຕຸກເອີຍ ມີແຕ່ວ່າເປັນໜີ້ເປັນສິນເພິ່ນກໍໃຊ້ເພິ່ນ ຄັນ ໂດຍ. ປູ່ຍ່າເພິ່ນໃຫ້ເຮົາຮັບຜິດຊອບ ເຮົາກໍຮັບ ເພາະວ່າມັນກ່ຽວຂຶ້ນຢູ່ກັບເຮົາເດ້ ງານເຮົາ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາ ເພິ່ນກໍ ເພິ່ນຊ່ອຍເຈົ້າຫັ້ນລະ ຫຼັກໆແລ້ວກໍໄດ້ ໃຫ້ເຂົ້າໃຈໃນຫັ້ນລະ. ໂດຍ. ຊ່ອຍໃຫ້ເຈົ້າມີຊີວິດທີ່ດີຂຶ້ນ. ໂດຍ. ຄັນສົມມຸດວ່າມື້ໃດມື້ໜຶ່ງ ເຈົ້າຢາກເມືອສັກນ້ຳຢູ່ພຸ້ນກໍບໍ່ເປັນຫຍັງ ເຮືອນເຈົ້າເດ້ຢູ່ພຸ້ນ ບັດລູກຫັ້ນຈັກໜ້ອຍ ມີນ້ຳມີໃນໃຊ້ກໍເປັນຢູ່ພຸ້ນກັບຜົວ ເພາະວ່າ ມັນຍາກ. ມັນຍາກຫວາ? ໂດຍ ມັນຍາກຟືນໄຟ. ຍາກໄຟຟ້າເນາະ. ໂດຍ. ຫຼາຍໆຢ່າງ ເອົາ ຢູ່ຫວ່າງໃດສະດວກກໍໃຫ້ເຈົ້າເລືອກເອົາແຫຼະ. ໂດຍ. ຫວ່າງນີ້ສະດວກເຈົ້າກໍຢູ່ຫວ່າງນີ້. ໂດຍ. ກໍບໍ່ມີໃຜວ່າຫຍັງ ປູ່ຍ່າເພິ່ນກໍໃຫ້ຢູ່ຢູ່. ໂດຍ. ທາງພໍ່ຈ້ອຍເດ້ ເພິ່ນລົງມາຢູ່ບໍ່? ລົງມາວານຄາວດຽວ. ລົງມາຈອບບໍ່? ໂດຍ. ເພິ່ນກໍວຽກຫຼາຍເນາະ ໄປທຳງານລ້ຽງຊີບເພິ່ນກໍໄດ້. ເພິ່ນຢູ່ເຮືອນມື້ນີ້. ຢູ່ເຮືອນບໍ່ມື້ນີ້? ໂດຍ. ເພິ່ນຢູ່ຕອນເຊົ້າ ເອີ ນີ້ ເພິ່ນຢູ່ຕອນເຊົ້າ. ໂດຍ. ເພິ່ນໜ້າເພິ່ນໄປເຮັດວຽກເນາະ. ອໍ ຜົວເຈົ້າມື້ນີ້ບໍ່ໄດ້ໄປເຮັດວຽກບໍ່ຊະ? ຫຶ? ລົດຕາຍ. ລົດຕາຍ? ລົດແກະອ້ອຍ. ລົດແກະອ້ອຍຕາຍ. ເພິ່ນແປງຢູ່. ໂອ້. ເປັນຫຍັງ ເປັນຫຍັງຄັບພໍ່? ຊັອດຫຍັງວະ? ມັນຊັອດບໍ່? ໄດ້ຢູ່ມິດເລີຍ. ໄຟຟ້າດັບນະມາ ຄັນວ່າມິດນະ ບໍ່ໄດ້ດັບເນາະ ຮຸ່ງຢູ່. ເປັນນຳສາຍໃດ ເປັນນຳສາຍໃດ ຢ່າມັນ ເປັນນຳ ເປັນນຳສາຍໃດ ມັນຫຼາຍສາຍໂພດ. ແລ້ວຈັ່ງແປງ ນຳຊ່າງມາແປງ. ບໍ່ ໂທໃສ່ໄຟຟ້າເຂົາກໍບໍ່ເຮັດເລີຍ ຕາຍບໍ່ມີເລີຍ ໄຟຟ້າເຂົາມາໂທສຸດແຮງກວ່າ. ນອນກາງຄືນຢູ່ໃສນ້ອງຕຸກ? ນອນຢູ່ຕູບຫຼືຢູ່ນີ້? ຢູ່. ໂອ້ ກາງຄືນລະລົງພຸ້ນ. ໂດຍ. ກາງເວັນເຈົ້າຂຶ້ນມາຢູ່ນີ້? ເພິ່ນບໍ່ຢູ່. ທຳໄງບໍ່ຢູ່? ມັນຮ້ອນລະຫວາ ຢູ່ຜູ້ເພິ່ນລະບໍ່ຢູ່ ເພິ່ນມາຢູ່ພີ້ມັນເປັນອາກາດເຢັນນະ. ແມ່ນ. ເນາະ. ໂດຍ. ເພິ່ນໄຫ້ເບິດມື້ ມື້ຜູກແຂນ. ມື້ຜູກແຂນໄຫ້ເລີຍ. ໂດຍ. ຕື່ນຄົນນະເນາະ. ອ້າວ ວ່າຊິວ່າແລ້ວ ຄົນມາແຕ່ໃສເນາະ ຫຼາຍແທ້ ວ່າແລ້ວ ຜູ້ຟັງເພງ ມີຜູ້ກຸ່ມມາຜູກແຂນໄຫ້ ເພິ່ນກໍໄດ້. ບາງເມື່ອວິດຄາວດຽວ ເພິ່ນນອນຄາວດຽວ ເພິ່ນກໍຕື່ນມາໄຫ້ອີກ. ມື້ນັ້ນໃດ? ໂດຍ. ໂດຍ ໂດຍ ໂດຍ. ເຈົ້າກໍບໍ່ຈັກນຳຜົວເນາະ ວ່າເປັນໜີ້ເທົ່າໃດ ຜົວເຈົ້າຮູ້ບໍ່? ໜ້າຊິຮູ້ຢູ່. ຮະ? ໜ້າຊິຮູ້ຢູ່. ໂອ້ ແລ້ວແຕ່ເຈົ້າຄຸຍກັນ ເງິນກໍໄດ້ລະເດ້ ມື້ວານນະ. ຂ້ອຍເບິ່ງຄລິບເຫັນແລ້ວ ຂ້ອຍຊິວ່ານີ້ ຂ້ອຍຊິຖາມເຈົ້າຄືນນີ້ ໄດ້ເທົ່າໃດວານນີ້ ເພິ່ນມອບໃຫ້? ນ້ອງໄດ້ 3 ລ້ານ 3 ລ້ານກໍເບິດແລ້ວ. ເບິດລະ? ລ້ານໜຶ່ງ. ເບິດລ້ານໜຶ່ງລະ? ໂດຍ. ເອົາໄປໃຊ້ໜີ້ບໍ່? ເອົາໄປໃຊ້ໜີ້ເບຍເພິ່ນ. ເອົາໄປໃຊ້ໜີ້ເບຍເພິ່ນ. ແລ້ວພໍ່ຈ່ອຍເຈົ້າໄດ້ບໍ່? ໄດ້. ໄດ້ເທົ່າໃດພໍ່ຈ່ອຍເຈົ້າ? ຕາມເພິ່ນໃຫ້ຫັ້ນແຫຼະ ນ້ອງກໍບໍ່ໄດ້ນັບເບິ່ງ 2 ລ້ານ. ຝາກໄວ້ນຳເຈົ້າບໍ່? ໂດຍ. ພໍ່ຈ່ອຍນະບໍ່ໄດ້ຢູ່ເນາະ? ໂດຍ. ເພິ່ນບໍ່ຢູ່ເມື່ອວານ. ມານີ້ນະ ຢູ່ເຮືອນແທ້ໆ ມານີ້. ຢ້ານຢູ່ເຮືອນ. ແລ້ວໂທຫາເພິ່ນບໍ່? ຄັນຢູ່ເຮືອນຂ້ອຍຊິຂຶ້ນໄປຫາເພິ່ນ. ເຮົາໂທໄປຫາແຕ່ເຊົ້າ. ຫຶ? ເຮົາໂທໄປຫາແຕ່ເຊົ້າ. ນັ້ນແຫຼະ ບໍ່ໂທກໍອາດຊິແລ່ນຂຶ້ນໄປເບິ່ງຢູ່ໜ້ອຍດຽວໜຶ່ງ. ແລ້ວກິນເຂົ້າກິນນ້ຳກັບຫຍັງມານີ້? ກິນກັບຊີ້ນໝູ. ນີ້ເຈົ້າຕຳມານີ້ ກິນກັນເອງ. ໂດຍ. ຄະແນນບໍ່ໃສ່ປາແດກ. ໂດຍ. ກັດເລີຍ. ຮະ? ກັດກິນໂລດ. ເຈົ້າຈ້ອມເກືອແລ້ວກໍກັດກິນໂລດລະ. ລ້າງກ່ອນເດີ. ຂີ້ດິນຕິດ ເຂົາຕິດມາຈາກສວນມາ ໃຫ້ແວ່ຊື້ໃນແກງແຮດນີ້ກິນນີ້. ເປັນດິບສວນໃໝ່ ໆ. ເຂົາວ່າປິດມາໃໝ່ ໆ. ຈັກພັນ? 20. ຢູ່ຈົນບໍ່ໄດ້ ປຽກ ປຽກຄັກເນາະ. ເພິ່ນໄດ້ຍິນໝົດແລ້ວ. ໃຜ? ນີ້ ຄົນນ້ອຍນີ້. ໂດຍ. ໝາເຫົ່າມື້ຄືນນີ້ກະເດີດຂຶ້ນເລີຍ. ມີແຕ່ວ່າອ້າຍ ບາດນີ້ອ້າຍຊິນານໆທີຈັ່ງຊິເຂົ້າມາຈອບໄດ້ບາດນະ. ໂດຍ. ເພາະວ່າແຂງແຮງຫັນແຮງແລ້ວເດ້. ໂດຍ. ອ້າຍບໍ່ໄດ້ມາດູຄືຕອນມັນໃໝ່ໆເດ້. ໂດຍ. ແບບວ່າດົນໆຈັ່ງຊິມາຈອບເບິ່ງເທື່ອໜຶ່ງ ຖາມຂ່າວແບບນີ້ນະ. ໂດຍ. ກໍຄືເຂົ້າໃຈກັນໃນຫັ້ນລະນ້ອງຕຸກເອີຍ. ໂດຍ. ແມ່ນໄດ້ຊິຄິດວ່າ ໂອ້ຍ ໄດ້ເງິນມາແລ້ວລະອ້າຍກໍເອົາຜູ້ດຽວ ບໍ່ມາໃຊ້ຈ່າຍ ບໍ່ມາໃຫ້ນ້ອງ ຢ່າຄິດແນວນັ້ນ. ໂດຍ ນ້ອງຮູ້ແລ້ວ. ຢ້ານເຈົ້າຄິດແນວນັ້ນຊື່ດອກ ອ້າຍກໍເຂົ້າມາບອກບັດນີ້ນະ. ຢ້ານວ່າ ໂອ້ຍ ເງິນນຳອ້າຍອັນນັ້ນກໍມີ ນ້ອງກໍເຂົ້າໃຈຢູ່ ນຳຜູ້ນັ້ນກໍມີ ແລ້ວບໍ່ໄດ້ ບໍ່ໄດ້ໄດ້ແບບນະ. ໂດຍ. ເພິ່ນຕື່ນກິນນົມດູບໍ່ກາງຄືນ? ເມື່ອຄືນເພິ່ນຢາກແອບແດ່. ເພິ່ນແອບຫວາ? ໂດຍ. ໃຜຍັງບໍ່ໜາວປານໃດ ຄົນນ້ອຍບໍ່ໄດ້ເປັນຫວັດເນາະ. ແມ່ນຄືຍ່າເພິ່ນນະ ນ້ອງຕຸກ. ນີ້ຄືເຈົ້າບໍ່? ຄືບໍ່? ມັນຄືອາເພິ່ນ. ໂດຍ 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 ໄຄຢູ່ ຄັນແບບນີ້ແຫຼະ ບໍ່ປ້ອນເຂົ້າກໍໄດ້ ຄັນມັນບໍ່ໄຫ້ແບບຄົນນ້ອຍນະ. ຄັນແບບວ່າຄົນນ້ອຍບໍ່ຢູ່ ສ່ວນຫຼາຍເພິ່ນຊິປ້ອນເຂົ້າ ແຕ່ວ່າກຳນົດເພິ່ນນະ 6 ເດືອນຈັ່ງກິນເຂົ້າ ແພດໝໍ 6 ເດືອນໝໍບອກ. ແຕ່ວ່າຄັນຄົນນ້ອຍບໍ່ຢູ່ເດ້ ຈັ່ງປ້ອນເຂົ້າ ຄັນຢູ່ນີ້ ແບບນີ້ 6 ເດືອນນະກໍໄດ້ ຄັນນ້ຳນົມເຈົ້າພຽງພໍ. ຄັນເພິ່ນໄຫ້ແຫຼະ ຄັນເພິ່ນໄຫ້ດຸໆ ແລ້ວໃຫ້ປ້ອນເຂົ້າເພິ່ນນະ. ມາເບິ່ງເດີ. ໂດຍ. ຄັນວ່າບໍ່ເຊື່ອອ້າຍ ລູກສາວເຈົ້າຊິໃຫຍ່ກ່ອນເຈົ້າບາດນີ້ນະ. ໂດຍ. ເຈົ້າຍັງນ້ອຍຢູ່ ລູກສາວຊິໃຫຍ່ກ່ອນນະ ຖ້າເບິ່ງເດີ. ໂດຍ. ຍິ້ມ. ຍິ້ມບໍ່? ຫົວນຳລົມນຳແຮງບໍ່? ເພິ່ນນອນຝັນ. ນອນກຸນດີໆ ບາງຄືນເພິ່ນ. ຊື່ເພິ່ນນີ້ໄດ້ຍ້ອນ FC ເດ້ນີ້ ເພາະວ່າອ້າຍປະກາດກັບນ້ອງແຕມື້ນັ້ນເດ້ວ່າໃຫ້ເມັ້ນມາ ຢາກໃຫ້ນ້ອງຊື່ແນວໃດ. ໂດຍ. ແລ້ວ FC ຫຼາຍຄົນມາເມັ້ນ ເມັ້ນ ເມັ້ນຫຼາຍອັນຫຼາຍຢ່າງ ແຕ່ວ່າອ້າຍລະເລືອກເອົາຊື່ໂຕໃດທີ່ມັນໄພເລາະ. ໂດຍ. ບາງທ່ານນ້ອງລຳໄຍ ບາງທ່ານນ້ອງ ຫຼາຍອັນນະ ແຕ່ວ່າມັນຖືກໃຈເຈົ້າລຳໄຍເນາະ ຖືກໃຈພໍ່ເພິ່ນບໍ່? ໂດຍ. ຮ້ອງນ້ອງຕົກກະເພິ່ນໄຫ້ ໄຫ້ບໍ່? ໄຫ້ວ່າ ສະແດງວ່າເພິ່ນບໍ່ມັກບໍ່? ໂດຍ. ນ້ອງແຕເພິ່ນກໍໂທມາຈອບຢູ່ບໍ່ຄຸມື້ນີ້? ໂທບາງເຊົ້າເພິ່ນໂທ ໂທມາຈອບຫຼານເພິ່ນ. ໂດຍ. ເຫັນເພິ່ນເອົາໄປລົງສະຕໍຣີຢູ່ແຕ່ໄດ້ໃໝ່ເນາະ. ໂດຍ. ມີແຕ່ວ່າແນວນັ້ນລະ ບາດນີ້ອ້າຍກໍບອກຊ່ຳນັ້ນລະ. ໂດຍ. ມີແຕ່ວ່ານານໆທີ ຄືເວົ້າຫັ້ນລະ. ໂດຍ. ບໍ່ແມ່ນໄດວ່າຊິເຫັນຄູ່ມື້ບາດນະ. ໂດຍ. ບໍ່ມີດອກ ເພາະວ່າອ້າຍກໍແລ້ວພາລະກິດແລ້ວວຽກອ້າຍລະເດ້. ໂດຍ. ເຫັນບໍ່ ຜູ້ໃຫຍ່ເພິ່ນກໍວ່ານັ້ນແນວນັ້ນ ກໍເພິ່ນຍັງຮັກແພງເຈົ້າຫຼາຍຄົນໄດ໋ ເພິ່ນຍັງສົ່ງເງິນມາໃຫ້ໃຊ້ຈ່າຍ ສົ່ງມານຳໃຜກະຮອດເຈົ້າຄືກັນ ແຕ່ວ່າອ້າຍຖ່າຍລົງນີ້ມັນເບິ່ງເຫັນເບິດຄູ່ຄົນຄືກັນເດ້ທົ່ວໂລກ ແລ້ວແຕ່ຜູ້ເພິ່ນຊິເລືອກໃຫ້ມາເປັນສະພານບຸນບາດນີ້ ເພິ່ນໃຫ້ໃຜຜູ້ນັ້ນກໍໄດ້ມາ ຖ່າຍລົງໄປແລ້ວເດ້. ໂດຍ. ບໍ່ແມ່ນໄດ້ວ່າຂ້ອຍຖ່າຍແລ້ວຕ້ອງຄອຍເອົາມາ ບໍ່ແມ່ນ ຜູ້ອື່ນມາກໍໄດ້ ເພາະວ່າມັນເຫັນທົ່ວໂລກຄືກັນເດ້. ເຂົ້າໃຈຢູ່ບໍ່ເລື່ອງນີ້? ໂດຍ. ໂອເຄ ນ້ອງຕຸກ. ໂດຍ. ອ້າຍຊິກັບແລ້ວ. ສະບາຍດີ ສະບາຍດີ ສະບາຍດີນ້ອງຕຸກ. ສູ້ເດີບາດນີ້. ໂດຍ. ມີລູກລະ ບໍ່ໄດ້ໂຕຄົນດຽວຄືແຕ່ເກົ່າລະເດ້ນີ້. ແຕ່ເກົ່າງ່າຍຢູ່ ໄປໃສມາໃສກໍໄດ້ ນີ້ໄປໃສມາໃສກໍຕ້ອງອັນນັ້ນ. ບໍ່ງ່າຍປານໃດຕອນນັ້ນ ບໍ່ງ່າຍປານໃດ. ນັ່ງກະໂຕກະໂຕ. ມັນຍັງບໍ່ທັນຫັນແຮງໃຫ້ເນາະ. ເອົາ ບາດນີ້ພີ່ນ້ອງເອີຍ ໂອ້ ເຮືອນລາວກໍແປນດີສະອາດດີເນາະ. ໃຜກວາດໃຫ້ ປູ່ບໍ່ ຫຼືເຈົ້າເອງ? ບາງມື້ກໍປູ່. ເອົາ ແນວນັ້ນລະ ພໍ່ບາດນີ້. ໂດຍ ໂດຍ ຊິກັບແລ້ວ ມີແຕ່ວ່າເບິ່ງກັນ ຂ້ອຍກໍຊິບໍ່ໄດ້ເຂົ້າມາແລ້ວບາດນີ້ ບໍ່ໄດ້ເຂົ້າມາດຸແລ້ວ ແບບນານໆທີຊິເຂົ້າມາຈອບຢູ່. ໂດຍ. ເພາະວ່າເພິ່ນພາລະກິດເລີຍ ນ້ອງເພິ່ນກໍຢູ່ເຢັນເປັນສຸກ ຢູ່ດີມີແຮງແລ້ວ. ໂດຍ. ນະ ມີແຕ່ວ່າເບິ່ງແຍງກັນໄປບາດນີ້ເນາະ. ໂດຍ. ບໍ່ໄດ້ວ່າທຳງານພຸ້ນນະມື້ນີ້ເນາະ. ໂອ້ ຫຼ້າ ຜູ້ຫຼ້າເຮືອໃຫຍ່ກວ່າໝູ່ເນາະ. ໄປຫາກໍມາກີ້ນີ້ ແມ່ນບໍ່? ເພງບໍ່ໄດ້ໄປ. ນະ ມີແຕ່ວ່າແບບນັ້ນລະ ຂ້ອຍກໍຊິໄດ້ກັບແລ້ວບາດນີ້. ໂດຍ. ເຂົ້າມາແຈ້ງນ້ອງຕຸກເລື່ອງເງິນເລື່ອງອັນນັ້ນລະ ມື້ນີ້ນະ ຢ້ານເພິ່ນບໍ່ເຂົ້າໃຈຫັ້ນນະ. ບໍ່ເຂົ້າໃຈເນາະ. ແມ່ນ. ເຂົ້າໃຈມາແລ້ວ. ໄປບອກໃຫ້ເພິ່ນເຂົ້າໃຈ ຢ້ານມັນເຂົ້າໃຈຜິດກັນແລ້ວມັນຊິຊັງກັນ ບໍ່ແມ່ນຫຍັງດອກ. ໂດຍ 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 ບໍ່ເປັນຫຍັງ. ໂດຍ. ໂອເຄຊັ້ນນະ ສະບາຍດີ ສະບາຍດີ FC.